ຖ້ວມ. ເອົາ ເຂົ້າມາ ເຂົ້າມາ. ດີເລີຍ ນ້ອງເອີຍເນາະ. ນີ້ແຫຼະ ລຳບາກອອກຊົນນະບົດເນາະ ທຳມະດາເລີຍ. ໄປເດີນທາງຕໍ່. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທັງໃນ ແລະ ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວເນາະ. ເຊິ່ງມື້ນີ້ບ່າວແກ້ວຈະພາທ່ານຜູ້ຊົມມາຮັບເບິ່ງຮັບຊົມວິຖີຊີວິດການເປັນຢູ່ຂອງໝູ່ບ້ານຊົນນະບົດອີກແຫ່ງໜຶ່ງເນາະ ຂອງພີ່ນ້ອງຊົງຊາວເມືອງຕາໂອ້ຍ ພີ່ນ້ອງ, ກໍຄືພີ່ນ້ອງຊົນເຜົ່າປະໂກະເນາະ. ເມື່ອກີ້ນີ້ໄດ້ລຸຍນ້ຳເນາະ ລຸຍນ້ຳ ໂອ້ ລົດບ່າວແກ້ວເກືອບດັບ. ໂອ້ ຄິດວ່າຊິບໍ່ລອດແລ້ວທ່ານຜູ້ຊົມເນາະ. ໄປທາງໜ້າພຸ້ນແຫຼະ ໝູ່ບ້ານເຂົາເຈົ້າເນາະ. ໄປຕິດຕາມຊົມນຳກັນເນາະ ເປັນແນວໃດ. ເອົາແລ້ວ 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 ຕາຍຄັກບາດນີ້ທີມງານເຮົາ. ແນວໃດວະ ໜັກແທ້ເນາະ. ເອົາແລ້ວບາດນີ້ ໜັກແລ້ວ ນ້ອງເອີຍ ເບິ່ງເອົານີ້ ທຳມະດາເລີຍ. ກ້ອງມັນເລິກເດ້. ງານເອົາເກືອບເອົາໂຕບໍ່ລອດເລີຍ ຕົກຂຸມເລິກ ກ້ອງເລິກ ກໍລົດຊິງເຂົາເຈົ້າທ່ຽວ. ໂອ້ຍ ໂອ້ ໄດ້ບາດ ໄດ້ບາດນີ້ ໄດ້ບາດນີ້ ໄດ້ ໄດ້ບໍ່ ໄດ້ບໍ່ບັດນີ້ ເອົາເລີຍ ພຸ້ງແລ້ວ ພຸ້ງແລ້ວ. ເອົາ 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 ໄດ້ເລີຍ. ຕອນນີ້ເຮົາຈອດລົດປະຢູ່ນີ້ເນາະ, ທີມງານເຮົາເອົາລົດຂ້າມບໍ່ໄດ້ທ່ານຜູ້ຊົມ ໄດ້ຈອດລົດປະຢູ່ນີ້ ແລ້ວກະຊິຍ່າງເອົາເນາະ ຍ່າງຂ້າມຫ້ວຍນີ້ ເພາະມັນຂ້າມບໍ່ໄດ້ລົດນີ້ ລົດເຮົາຂ້າມບໍ່ໄດ້ ມັນເລິກພີ່ນ້ອງເນາະ. ພຸ້ນ ຊາວບ້ານເພິ່ນກຳລັງມາເນາະ ກຳລັງອອກໄປຫາ ຊາວບ້ານມາ ເຮັດ ພຸ້ນ ຊາວບ້ານຍ່າງມາພຸ້ນ. ໂອ້ ມາແລ້ວພີ່ນ້ອງ. ເຫັນບໍ່ ລົດລາວຍັງດັບຫັ້ນ. ກຳລັງມາແລ້ວທ່ານຜູ້ຊົມເນາະ. ໂອ້ ມີຊາວບ້ານເພິ່ນກຳລັງຍ່າງຈະອອກໄປ ໄປໄຮ່ໄປສວນ. ຊາວບ້ານເຕົາໃຕ້ເນາະ. ແມ່ນ ບ້ານເຕົາໃຕ້ ເພິ່ນອອກໄປໄຮ່ນຳຕາມເບິ່ງ. ບ້ານເຕົາໃຕ້ເມືອງ ໜ້າຈະແມ່ນໄຮ່ເພິ່ນຢູ່ທາງນີ້ບໍ່. ຍ່າງອອກໄປເນາະ. ພາກັນໄປໃສບໍ່? ໄປໄຮ່ບໍ່ນີ້? ໂອ້ ໄປໄຮ່ອອກມາທາງນີ້ເນາະ. ກ່ຽວເຂົ້າ. ໂອ້ ໄປກ່ຽວເຂົ້າ ໄປຫຸບເຂົ້າເນາະ. ທາງນີ້ເຂົາເຈົ້າກ່ຽວເດ້. ກ່ຽວບໍ່? ຊາວບ້ານເພິ່ນວ່າຂ້າມຫ້ວຍມາ. ໂອ້ ໄປຮູດເຂົ້າໄຮ່ບໍ່? ໂອ້ ໂດຍ ເພິ່ນໄປຮູດເຂົ້າໄຮ່ເນາະ ຂ້າມຫ້ວຍມາ. ແລ້ວກໍລົດເພິ່ນກໍໄດ້ຈູງເອົາເນາະ. ລົດ ຊິເຂົ້າໄປບ້ານຫັ້ນແຫຼະ ຊິເຂົ້າໄປບ້ານຫັ້ນແຫຼະ. ໃກ້ບໍ່ແຕ່ນີ້? ລົດໄຫຼປະຢູ່ນີ້ນີ້ ຂ້າມບໍ່ໄດ້ ລົດປະຢູ່ນີ້ ຊິຍ່າງເອົາ. ອູ້ ເນາະ ຕ້ອງໄດ້ຈູງເອົາທຸກມື້ເນາະ. ມັນຍາມນ້ຳຫຼາຍກໍຫຼາຍກວ່ານີ້ກໍມີບໍ່? ຫຼາຍກວ່ານີ້ກໍມີເນາະ. ຫຼາຍກວ່າ. ໂອ້ ເຕັມນີ້ ເຮັດໄດ້ໄປສະບາຍ. ຮະ? ຄັນຍາມນ້ຳຫຼາຍໄປ ໄປຫາໄປ ໄປບໍ່ໄດ້. ໂອ້ ໄປບໍ່ໄດ້ ບໍ່ມີເຮືອ ບໍ່ມີບັກບໍ່? ໂອ້ຍ ນ້ຳໄຫຼຢູ່ເດ້ນີ້ ນ້ຳແຫ້ງ ເຮືອໄປບໍ່ໄດ້. ເອີ ແຫ້ງ ໄປແລ້ວ ແມ່ນ້ຳ ບ້ານຢູ່ຝັ່ງນັ້ນ ແຕ່ໄຮ່ຢູ່ຝັ່ງນີ້. ໄປຮູດເຂົ້າໄຮ່ບໍ່? ໄກບໍ່ໄຮ່ນັ້ນເລີຍ? ໂຍງແກບໍ່ໄດ້ມາໂຍງແກ. ເອີ ໄກແລ້ວວ່າ ພຸ້ນແຫຼະ ໄປທາງຫ້ວຍບ້ານແຕງພຸ້ນ. ໂອ້ ພີ່ນ້ອງເອີຍເນາະ ເອົາ ພາເບິ່ງທຳມະຊາດຢູ່ສາຍນ້ຳເຊລະມັງກໍໄດ້ນີ້. ເຂົາຖາມເຂົາເຈົ້າ ໄປຂ້າມຫ້ວຍ ພວກເຮົາຢູ່ໝູ່ບ້ານ. ນີ້ຂຶ້ນມາອີກນີ້ ຂ້າມມາ ເພາະວ່າໝູ່ບ້ານນີ້ ບ້ານຢູ່ຝັ່ງນີ້ເນາະ ແຕ່ວ່າໄຮ່ເຂົາເຈົ້າແມ່ນຢູ່ທາງຫຼັງບ່າວແກ້ວພີ້. ເຂົາເຈົ້າໄດ້ຂ້າມນ້ຳນີ້ທຸກມື້ທຸກແລງເລີຍທ່ານຜູ້ຊົມເນາະ. ຕອນເຊົ້າລະແມ່ນຂ້າມໄປໄຮ່ ຕອນແລງແຫຼະຂ້າມກັບມາບ້ານເນາະ. ທຸກໆມື້ໃຊ້ຊີວິດແບບນີ້ເລີຍທ່ານຜູ້ຊົມເນາະ ຄືທີ່ເຫັນໃນຄລິບນີ້ແຫຼະ. ແມ່ປະຊົດໂຊອະ ໂອ້ ກໍພາໃຫຍ່ຫັ້ນເນາະ. ນີ້ ຂ້າມມາອີກພີ່ນ້ອງເນາະ. ຂຸດເຂົ້າໄຮ່. ໂອ້ ທີມງານເຮົານີ້ກະ ຍາໂປະປິດໄດ້ເອີ ຍາມເຊົ້າໆນີ້ເຮົາກໍມາລັກເບິ່ງຊາວບ້ານ ໄປໄຮ່ຍາມເຊົ້າເນາະ ຄືວ່າພາບບັນຍາກາດຢູ່ນີ້ນະ ທຸກມື້ນະ ຕອນເຊົ້າລະແມ່ນເຂົາເຈົ້າຍ່າງອອກໄປ ຂ້າມຂຶ້ນມາ ຕອນແລງລະເຂົາເຈົ້າຂ້າມກັບ ເປັນບັນຍາກາດແບບຊີວິດແບບເດີມໆຫັ້ນແຫຼະ ກັບໄປກັບມາຢູ່ຫັ້ນແຫຼະເນາະ. ຕອນເຊົ້າກໍຂ້າມມາ ຕອນແລງກໍຂ້າມກັບ ທ່ານຜູ້ຊົມເນາະ ເປັນຊີວິດແບບເດີມໆເລີຍເນາະ. ໄປ ເຮົາກໍຊິຂ້າມນ້ຳຄືກັນເນາະ. ໂອ້ຍ ຫີນກັນມື່ນຂະໜາດເນາະ. ໂອ້ຍ ຈົນວ່າພາກັນລົ້ມຢູ່ນີ້ແຫຼະ ເບິ່ງຄັກແລ້ວນີ້ ບໍ່ລອດແລ້ວເຮົານີ້. ອີ່ໝໍປະແກແວ່ນຕຸກີ້ ປະໄດຫັ້ນນາປະແກ ດັງກິເລບົນກະປະໄດກະ ວິ ມາໂປທັນໂດ ນາທັນໂດ. ແກ ຫຼານນ້ອຍຂຶ້ນໄປ ໄປນຳແມ່ເນາະທ່ານຜູ້ຊົມ. ມາຮອດໝູ່ບ້ານແລ້ວ ຫຼັງຈາກທີ່ເຮົາຂ້າມຫ້ວຍມາເນາະ ລົດເຮົາປະຢູ່ຫ້ວຍຫັ້ນ ທີມງານເຮົາປະຢູ່ຫັ້ນ ຂ້າມບໍ່ໄດ້ເນາະ ນ້ຳເລິກ ຂ້າມມາກໍຢ້ານລົດດັບເນາະ ລົດບ່າວແກ້ວນີ້ແຫຼະ ຢ້ານມັນດັບເນາະ ລົດມັນເກົ່າໆແດ່ທ່ານຜູ້ຊົມເນາະ ກໍເລີຍບໍ່ກ້າຂ້າມມາເນາະ. ຕອນນີ້ເຮົາເຂົ້າມາພາຍໃນໝູ່ບ້ານແລ້ວ ໄປເບິ່ງ ຕິດຕາມຊົມນຳກັນເນາະ ວິຖີຊີວິດການເປັນຢູ່ໃນໝູ່ບ້ານນີ້ຈະເປັນແບບໃດທ່ານຜູ້ຊົມເນາະ. ນີ້ເຂົ້າມາຢູ່ເຮືອນພໍ່ໃຫຍ່ເພິ່ນເນາະ ໂອ້ ເບິ່ງ ໂອ້ ມີກະຝາເດ້ນີ້ ກຽມໄປຫຸດເຂົ້າໄດ້ນີ້ທ່ານຜູ້ຊົມເອີຍເນາະ ກຽມໄປຫຸດເຂົ້າໄດ້ນີ້ ເຫັນບໍ່ ຝາບັກໃຫຍ່ໆເລີຍນີ້. ເຮືອນຄົວເພິ່ນ ສະອາດເດ້ບາດນີ້. ເປັນໄດອັນ ຫຼາຍໆຄົນຖາມວ່າ ເສົາເຮືອນແຖວນີ້ເປັນໄດຄືວ່າຢອມກ້ອນຫີນຢູ່ນີ້? ກໍຫຼາຍຄົນແລ້ວເຮັດ ເປັນຫຍັງຄືບໍ່ຝັງລົງດິນເສົາເຮືອນ? ບໍ່ລະ ຢ້ານ ຢ້ານປວກກິນ ຢ້ານປວກກິນ. ຢ້ານປວກ ຢ້ານມັນໂດກບໍ່? ເອີ ແມ່ນ. ເຮັດຢອມເທິງຂີ້ຫີນນີ້ກຸ້ມດົນກວ່າເນາະ. ດົນເອີຍ ດົນແລ້ວ ບໍ່ແມ່ນຄືແຕ່ກີ້ໄດ໋ ດຽວນີ້ ມັນກໍສ່ຳຕີນເສົາອັນໜຶ່ງພຸ້ນແຫຼະ. ແຕ່ເກົ່າ ຕີນເສົາກໍພໍສ່ຳເນາະ. ແຕ່ເກົ່າເຮົາຝັງລົງດິນແລ້ວມັນໂດກເນາະ. ເອີ ແມ່ນ. ມັນຕ້ອງໄດ້ປ່ຽນຕະຫຼອດເນາະ. ເອີ ປ່ຽນຕະຫຼອດ ຄັນບໍ່ປ່ຽນນີ້ມັນ ບໍ່ໄດ້ເນາະ ບໍ່ໄດ້ແລ້ວ ປວກກິນແນ່ເພິ່ນວ່າ. ເອີ ເບິ່ງເດີເຮືອນເພິ່ນ ເບິ່ງເສົາ ເຮືອນເພິ່ນ ມີແຕ່ເຮືອນຫຼັງໃຫຍ່ເນາະ. ຢອງຢູ່ເທິງກ້ອນຫີນເລີຍເດ້ນີ້. ອັນນີ້ບ້ານຫຍັງເກາະ? ບ້ານເຕົາໃຕ້ ເຕົາໃຕ້ເນາະ. ເອີ ເຕົາໃຕ້ ເມືອງຕາໂອ້ຍ. ມີຈັກຫຼັງຄາ? ສາລະວັນ. 80 ຫຼັງຄາເຮືອນ 80 ຫຼັງຄາເຮືອນ. ບ້ານໃຫຍ່ເຕີບເດ້. ຊື່ຫຍັງເກາະເຈົ້າ? ອຳເຍິນ ອຳເຍິນເນາະ. ແມ່ນ. ຊົນເຜົ່າປະໂກະບໍ່ນີ້? ເອີ ຊົນເຜົ່າປະໂກະ ຊົນເຜົ່າປະໂກະເດີທ່ານຜູ້ຊົມເດີ. ອາຊີບຫຼັກແມ່ນເຮັດໄຮ່ເນາະ. ເອີ ເຮັດໄຮ່ແລ້ວຫຼັກໆ. ມີບໍ່ນາ? ນານ້ອຍບໍ່ມີ ມີແຕ່ໄຮ່ ໄຮ່ກັບສວນ ມີແຕ່ໄຮ່ກັບສວນລະດຽວນີ້. ໂອ້ ອ້າຍ ນີ້ສະພາບເຮືອນຊານບ້ານຊ່ອງເຂົາເຈົ້າທ່ານຜູ້ຊົມເນາະ. ແຕ່ເຮືອນຫຼັງໃຫຍ່ຫຼັງໂຕເດີ ໝູ່ບ້ານນີ້ເດີທ່ານຜູ້ຊົມ. ເປັນມື້ນີ້ຖືວ່າຄັ້ງແລກໃນຊີວິດເລີຍ ບ່າວແກ້ວທີ່ໄດ້ເຂົ້າມາໃນໝູ່ບ້ານນີ້ເນາະ ເຊິ່ງບໍ່ເຄີຍໄດ້ເຂົ້າມາຖ່າຍຈັກເທື່ອເນາະ. ເປັນຄັ້ງແລກທີ່ໄດ້ເຂົ້າມາຖ່າຍເນາະ ມາເບິ່ງວິຖີຊີວິດການເປັນຢູ່ຂອງຊາວບ້ານຄົນນີ້. ໄປໃສອັນນີ້? ເຂົ້າ ຂຸດເຂົ້າໄຮ່ ຂຸດເຂົ້າໄຮ່. ເອີ ເຮີ້ຍເນາະ ວິຖີຊີວິດສວຍງາມຂະໜາດເນາະ ບ້ານເຂົ້າໄຮ່. ໂອ້ ໄປໄຮ່ແລ້ວຍາມເຊົ້າພີ່ນ້ອງເນາະ. ຖ່າຍມາ ເຈົ້າໄດ້ລູກຖ່າຍ ໄປໃສແລ້ວນະ? ໄລ່ຖ່າຍຜູ້ສາວ ເຂົ້າ ຖ່າຍນະ. ອັດໜ້າອັດຕາແລ້ວ ຜູ້ສາວ ຜູ້ສາວເຜົ່າປະໂກະ ອັດໜ້າອັດຕາແລ້ວບັດນີ້ ຜູ້ສາວເຜົ່າປະໂກະ ບໍ່ໃຫ້ຖ່າຍຊ້ຳເນາະ. ລາວອາຍກ້ອງແລ້ວ ໃນເຂດນີ້ເຄີຍເຫັນຢູ່ ເຂົາບໍ່ໃຫ້ຖ່າຍ ກໍຍັງຖ່າຍເນາະ. ຕອນເຂົາແບກໜັກໆນະ ຄັນເຮົາຖາມດົນ ໜັກຊິຕາຍ ຖາມຢູ່ເນາະ. ນີ້ແກ້ວງາມນະ ໂທລະສັບຖ່າຍໄປ. ບໍ່ໄດ້ໄປໄຮ່ບໍ່? ບໍ່. ອໍ ພັກຜ່ອນເນາະ. ໄປເບິ່ງໂຊນນີ້ທ່ານຜູ້ຊົມເນາະ. ບັນຍາກາດໃນຍາມເຊົ້າໆ ຕອນນີ້ທີມງານເຮົາຍັງບໍ່ທັນໄດ້ປັ້ນເຂົ້າເຊົ້າເລີຍເດ້ ອອກມາບ້ານນີ້ເດ້ ມາເກັບພາບບັນຍາກາດຍາມເຊົ້າ ເພື່ອໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມໃນຍາມເຊົ້າໆເນາະ. ເປັນຈັ່ງໃດເຂດຊົນນະບົດແຫ່ງໜຶ່ງເນາະ ທີ່ບັນຍາກາດທີ່ຄ່ອນຂ້າງຈະດີ ຍາມເຊົ້າເຂົາເຈົ້າອອກໄຮ່ອອກນາພຸ້ນແຫຼະ ອອກໄປຮູດເຂົ້າຮູດນ້ຳເນາະທ່ານຜູ້ຊົມເນາະ ໄປໄຮ່ໄປສວນພຸ້ນແຫຼະ. ບາງຫຼັງຄາກໍຍັງຢູ່ເນາະ ບາງຄອບຄົວກໍໄດ້ໄປແລ້ວທ່ານຜູ້ຊົມ ອີງຕາມສະພາບຂອງຄອບຄົວແຕ່ລະຄອບຄົວເນາະ. ໂອ້ ຫຼັງນີ້ກໍຫຼັງໃຫຍ່ຫຼັງໂຕອີ່ຫຼີຈານເອີຍ ໃຫຍ່ອີ່ຫຼີເຮືອນເຮົານີ້ ໄປແລ້ວນະ. ແຕ່ວ່າໄມ້ໂປ້ ຜູ້ຊັດຊະລໍອະ ຮະ. ກັບທາງມຸມນີ້ຄືເກົ່າ. ໂອ້ ໄປໄຮ່ເລີຍທ່ານຜູ້ຊົມເນາະ. ໄປໄຮ່ບໍ່ນີ້? ໄຮ່ຢູ່ເທິງພູນີ້ເນາະ. ງາມເຮີ້ຍເນາະ ເຮືອນຫຼັງນີ້. ຄັກນີ້ເນາະ ເຮືອນຫຼັງນີ້ ສວຍງາມ. ເກັບແຕ່ລະຊັອດ ແຕ່ລະຊັອດທ່ານຜູ້ຊົມເນາະ ໃຫ້ທ່ານຜູ້ຊົມໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ເກັບແຕ່ລະຊັອດເອົາໄດ້ນີ້ເດ້. ໄປເບິ່ງອີກມຸມໜຶ່ງເນາະທ່ານຜູ້ຊົມເນາະ. ໂອ້ ມຸມນີ້ກໍຄັກເດີ ມຸມນີ້ທ່ານຜູ້ຊົມເນາະ. ເປັນໃດຈັນ ໃສ່ໄດ້ຢູ່ບໍ່? ໄປທາງນັ້ນ ໄປທາງນັ້ນ. ເຈົ້າຊິໄປນີ້ບໍ່ ຫຼືວ່າໄປທາງນັ້ນ? ທາງນັ້ນມີຄົນຢູ່ ເລາະອ້ອມໄປທາງນັ້ນເລີຍ. ເບິ່ງບ້ານຍາມເຊົ້າໆ. ໂອ້ ກົກພ້າວນີ້ ກົກພ້າວນີ້ໃຫຍ່ເນາະ. ຄັກໄປ ມີໜ່ວຍພູເບື້ອງນັ້ນອີກ. ເອົາ ໃຫ້ເຫັນຊັດໆເລີຍທ່ານຜູ້ຊົມເນາະ ວ່າບັນຍາກາດຍາມເຊົ້າ ຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງຂອງພີ່ນ້ອງຊົນເຜົ່າປະໂກະເນາະ. ແຕ່ບ້ານນີ້ຂຶ້ນກັບເມືອງຕາໂອ້ຍທ່ານຜູ້ຊົມເນາະ. ເປັນໝູ່ບ້ານທີ່ເປັນເຮືອນທີ່ວ່າແໜ້ນໜາຖາວອນຫຼາຍເຕີບພີ່ນ້ອງເນາະ. ເປັນເຮືອນຫຼັງໃຫຍ່ເດ້ທ່ານຜູ້ຊົມເນາະ. ຄ່ອນຂ້າງຈະພໍຢູ່ພໍກິນແຫຼະ ແຕ່ລະຫຼັງກໍໄດ້. ໄປ ເຮົາຊິໄປເບິ່ງໂຊນນີ້ອີກທ່ານຜູ້ຊົມເນາະ. ເຂົາເຈົ້າໃສ່ໂຮງສີແລ້ວໝູ່ບ້ານ. ຊິກຽມອອກໄປໄຮ່ບໍ່ນີ້ບໍ່? ອອກໄປໄຮ່ບໍ່? ໄປຮູດເຂົ້າຕົວະ ແມ່ນບໍ່? ນີ້ເຫັນກະຟາດ ອອກໄປຮູດເຂົ້າບໍ່? ຮະ? ອ້າວ ຫ້າມກໍບໍ່ໄດ້ແລ້ວ. ເຮືອນຫຼັງໃຫຍ່. ຜູ້ຊົມເນາະ. ໂອ້ ມີງານເນາະມື້ນີ້ເນາະ ງານກິນດອງບໍ່? ເຫັນໄກ່ຫຼາຍໂຕນີ້ແມ່ນແລ້ວເນາະ. ເຈົ້າບ່າວແຫຼະມານີ້ເນາະ ເຈົ້າບ່າວມາເຮືອນພໍ່ເຖົ້າແຫຼະ ໄດ້ກິນໄກ່ແລ້ວບັດນີ້. ອັນນີ້ຜູ້ບໍລິຫານແນວຢູ່ແນວກິນເດ້ນີ້ເນາະ. ທີມງານຜູ້ບໍລິຫານແນວຢູ່ແນວກິນເດ້ນີ້. ອີຫຍັງ ຕົ້ມຊີ້ນໝູບໍ່? ເປັນຫຍັງນີ້? ໄກ່. ໂອ້ ໄກ່ ເບິ່ງທ່ານຜູ້ຊົມເນາະ ມາມື້ນີ້ພໍດີເຈີງານເພິ່ນ ເພິ່ນກຳລັງເຮັດຢູ່ເຮັດກິນເນາະ ເພິ່ນວ່າງານດອງ. ເຄີຍແຕ່ບ້ານໃດນີ້? ເຄີຍບ້ານດຽວກັນນີ້ບໍ່? ເຄີຍມາກິນອັນນີ້ນີ້ນະ. ບ້ານກະຕີນ ບ້ານກະຕີນ ຕ່າງບ້ານ. ໂອ້ ບ້ານກະຕີນ ເພິ່ນມາ ເພິ່ນມາເອົາເມຍຢູ່ນີ້ແມ່ນບໍ່? ບໍ່ ອາເກນຕີນມາເອົາມານີ້ອີກ. ຫັ້ນແຫຼະ ມາເອົາຢູ່ບ້ານນີ້. ໄປເບິ່ງພາບບັນຍາກາດທາງນອກບ້ານ. ທາງນີ້ເປັນເລົ້າເຂົ້າ ໜ້າຈະເປັນຫຼັງສຸດທ້າຍຫຼັງນີ້ແຫຼະເນາະ. ແຕ່ວ່າບ້ານນີ້ເຮືອນຊານບ້ານຊ່ອງເຂົາເຈົ້າຍອມຮັບວ່າງາມ ເຂົາເຮັດເນາະ ຫຼັງໃຫຍ່ຫຼັງໂຕເລີຍເນາະ. ເປັນເຮືອນທີ່ແໜ້ນໜາຖາວອນ ຄ່ອນຂ້າງຈະ ແຕ່ລະຫຼັງຄາຄ່ອນຂ້າງຈະພໍຢູ່ພໍກິນເນາະ. ຖືວ່າບໍ່ໄດ້ທຸກປານໃດພີ່ນ້ອງ ໃນຄອບຄົວຖານະທີ່ວ່າພໍຢູ່ພໍກິນເນາະທ່ານຜູ້ຊົມເນາະ. ໂອ້ໂຫ ຄັ້ງແລກໃນຊີວິດເລີຍເດ້ ໄດ້ເຂົ້າມາໃນໝູ່ບ້ານນີ້ເນາະ ເຊິ່ງບໍ່ເຄີຍເຂົ້າມາຈັກເທື່ອເນາະ ຕັ້ງແຕ່ເຮັດຄລິບມາ ຫາກໍເຂົ້າມາມື້ນີ້ແຫຼະທ່ານຜູ້ຊົມ. ໂອ້ໂຫ ເປັນບ້ານທີ່ອຸດົມສົມບູນເຕີບເນາະ. ໂອ້ ໝູໂຕບັກໃຫຍ່ທ່ານຜູ້ຊົມ ກຽມອອກໄປຮູດເຂົ້າໄຮ່ແລ້ວນີ້ ກຽມກັບພານີ້. ນີ້ຜັດເຂົ້າລະ ຕຳເອົາບໍ່ເຂົ້ານີ້ ໂລຊີເອົາ ເອົາໄປຊີບໍ່ ແມ່ນບໍ່? ໂອ້ ບໍ່ໄດ້ຕຳແລ້ວບາດນີ້ເນາະ ແລ້ວແລ້ວເດ້ນີ້ ຂາວສະອາດລະນະ. ຜັດເຂົ້າພີ່ນ້ອງເນາະ. ແໝ ໄກ່ຢາກກິນເລີຍນີ້ ໄກ່. ບໍ່ໄດ້ໄປຮູດເຂົ້າໄຮ່ບໍ່ມື້ນີ້? ໄປຮູດແລ້ວ ຢ້ານຝົນຕົກ. ໂອ້ ເບິ່ງຝົນກ່ອນ. ເປັນຫຍັງຄືວ່າບ້ານຢູ່ທາງນີ້ແຫຼະ ໄຮ່ຄືໄປຢູ່ທາງນັ້ນພຸ້ນ ໄຮ່ຄືບໍ່ທາງເຂດນີ້ບໍ່ໄດ້ບໍ່? ນີ້ ທາງນີ້ກໍມີຫັ້ນ. ສ່ວນຫຼາຍເຫັນແຕ່ທາງນັ້ນພຸ້ນ ເຂົາເຈົ້າໄປມື້ເຊົ້ານີ້ ຂ້າມນ້ຳໄປທາງນັ້ນ. ພຸ້ນເລີຍ ຊັດເດີ ພຸ້ນເລີຍ. ອັນນີ້ລະຄືກັນນະ ຫຼາຍເດ້. ໂອ້ ໄປນຳເຂົາໄປ. ທ່ານຜູ້ຊົມເນາະ ແລ້ວແລ້ວເດ້ນີ້ເນາະ ແຕ່ເອົາໄປມາໄດ້ບັດນີ້ເດ້. ສະບາຍຢູ່ ມີໂຮງສີນະ. ຢູ່ຫັ້ນມັນແມ່ນງານດອງບໍ່? ຢູ່ຫັ້ນບໍ່? ເຂົາເຈັດເຮັດງານດອງແມ່ນບໍ່? ແມ່ນໆ. ເຂົາຕົ້ມໄກ່ບັກຫຼາຍໂຕຢູ່ນີ້. ງານດອງລະ ງານດອງ. ໂອ້ ໄປທ່ານຜູ້ຊົມ ໄປເບິ່ງໂຊນນີ້ອີກເນາະ. ເຮົາຊິອອກໄປເບິ່ງເລົ້າເຂົ້າເນາະ ໜ້າຈະເປັນໂຊນສຸດທ້າຍທ່ານຜູ້ຊົມ. ເມື່ອກີ້ເຮົາຊິໄປເບິ່ງເລົ້າເຂົ້າ ແຕ່ບໍ່ໄດ້ໄປຮອດເນາະ. ເຫັນເພິ່ນຜັດເຂົ້າກໍເລີຍລ້ຽວເຂົ້າມານີ້ນະ ໄປເບິ່ງເລົ້າເຂົ້າເປັນຈັ່ງໃດທ່ານຜູ້ຊົມ. ເພາະວ່າໃນຊົນນະບົດ ພີ່ນ້ອງຊົນເຜົ່າປາໂກະ ຫຼື ພີ່ນ້ອງຊົນເຜົ່າຕາໂອ້ຍ ຈະເຮັດເລົ້າເຂົ້ານີ້ອັນດຽວກັນໝົດເລີຍ ຈະຕ້ອງເຮັດຢູ່ຫຼັງບ້ານເນາະ ບໍ່ໃຫ້ເຮັດຕິດກັບບ້ານທ່ານຜູ້ຊົມ ເລົ້າເຂົ້ານີ້. ໂອ້ ເນື່ອງຈາກວ່າມັນມີຫຼາຍປັດໄຈເດ້ທ່ານຜູ້ຊົມເອີຍ ທີ່ເຮັດຢູ່ນອກບ້ານ ມັນກໍບໍ່ແມ່ນຮີດຄອງປະເພນີອີກ ແຕ່ວ່າຮີດຄອງປະເພນີກໍແມ່ນ ແຕ່ມັນກ່ຽວກັນຢູ່ຫັ້ນ ໂດຍສະເພາະແມ່ນເຂົາເຈົ້າເນັ້ນດ້ວຍຄວາມປອດໄພເນາະ. ຖ້າວ່າເຮັດນອກບ້ານ ມັນຈະມີປອດໄພຫຼາຍກວ່າຢູ່ໃນບ້ານເນາະ. ແຕ່ບາງຄົນອາດຈະຖາມວ່າ ເອົ້າ ເຮັດຢູ່ນອກບ້ານ ເຂົາເຈົ້າຈະບໍ່ລັກເຂົ້າບໍ່? ບໍ່ມີການລັກເນາະ ບໍ່ມີການລັກ. ເຂົາເຈົ້າເຄີຍເຮັດມາຕັ້ງແຕ່ໃດມາແຫຼະ ບໍ່ມີຄຳວ່າຊິລັກເນາະ. ເລົ້າເຂົ້ານີ້ ເຂົາບໍ່ເຄີຍລັກເຂົ້າຈັກເທື່ອເນາະ. ໂດຍສະເພາະແມ່ນເຜີໆນີ້ມີສັດເນາະ ມີໜູມາກິນເຂົ້າຢູ່ນີ້ ຂຶ້ນໄປເລົ້ານີ້ ແລະ ບັງເອີນຫຼັງຈາກໜູແລ້ວຈະມີງູອີກຂຶ້ນໄປກິນຫັ້ນນະ. ຖ້າເຮັດຢູ່ໃນບ້ານມັນອັນຕະລາຍທີ່ສຸດເນາະ. ແລະ ບັດນີ້ສົມມຸດເກີດມີເຊື້ອໄພເນາະ ຖ້າຢູ່ນອກນີ້ມັນອາດຈະປອດໄພທ່ານຜູ້ຊົມເນາະ ຢູ່ນອກບ້ານ. ຖ້າເຮັດໃນບ້ານແມ່ນເຂົາຈະເຮັດບໍ່ໄດ້ຢູ່ແລ້ວ ເລົ້າເຂົ້ານີ້ ຈະຕ້ອງເອົາມາຕັ້ງຢູ່ນອກບ້ານ ທຸກໆບ້ານເລີຍທ່ານຜູ້ຊົມ ຫ່າງຈາກໝູ່ບ້ານປະມານ 100 ຫຼື 200 ແມັດນີ້ແຫຼະ. ນີ້ ເລົ້າເຂົ້າຈະເປັນຈຸດສຸມເລີຍຂອງໝູ່ບ້ານເນາະ ຢູ່ໃນຈຸດດຽວນີ້. ໄປ ເຂົ້າໄປທາງໃນທ່ານຜູ້ຊົມເນາະ. ຫຼັງຈາກທີ່ເບິ່ງເລົ້າເຂົ້າແລ້ວ ເຮົາຊິເຂົ້າໄປທາງໃນອີກ. ໂອ້ ມີບ້ານໜຶ່ງເຮົາໄປນີ້ ເສົາເລົ້າເຂົ້າ ເຂົາເຈົ້າເອົາກະປາງມາຕັ້ງ. ອັນນີ້ມີແຕ່ໄມ້ນີ້ ບ້ານຫຍັງນີ້ ບ້ານລະຫາບ ເຂົາເຈົ້າເອົາກະປາງ ຫຼືວ່າເອົາເຫຼັກຊິ້ນສ່ວນຂອງລະເບີດມາຕັ້ງເຮັດເສົາເລົ້າເຂົ້າເນາະ. ໂອ້ ຍ່າງເຂົ້າໄປ ທາງອອກໄປໃສເດ ທາງໂຕນີ້ ເບິ່ງຖາມເຂົາເຈົ້າກ່ອນ. ມີເສັ້ນທາງອອກມາເດ້ນີ້. ໂອ້ ບ້ານນີ້ສັດລ້ຽງມີຫຼາຍພີ່ນ້ອງເນາະ ມີໝູ ມີແບ້ ຫຼາຍເວີຍ ຫຼາຍໂຕເນາະ ຫຼາຍໂຕພໍສົມຄວນໃນໝູ່ບ້ານ. ນີ້ຈຸດງານດອງ ຈຸດນີ້ເຫັນບໍ່ ເຂົາເຈົ້າຕົ້ມໄກ່ຫຼາຍໆໂຕພີ່ນ້ອງ. ບໍ່ແມ່ນ 40-50 ໂຕບໍ່ ໄກ່ນີ້ບໍ່ ຫຼາຍໂຕແທ້ວະ ໃຫ້ເຂີຍກິນ. ໂອ້ ໄກ່ຫຼາຍໂຕຂະໜາດເນາະ. ຖາມຊື້ກອກເພິ່ນ ຄັກຢູ່ເບີທາງພຸ້ນ. ຈັກໂຕລະໄກ່ນີ້ພໍ່ໃຫຍ່ ທັງໝົດຈັກໂຕນີ້? 20 ໂຕ 20 ປາຍໂຕ 20 ປາຍໂຕ. ໂອ້ ຂຽດກໍມີບໍ່ທາງນີ້? ບໍ່ມີເນາະ ບໍ່ຄືທາງພຸ້ນເນາະ ຂຽດ. ນະ ເບິ່ງແມ່ ອັນນັ້ນນະ ພໍ່ຄົວເພິ່ນ ຈັດແຕ່ເດິກໆພຸ້ນໃດ໋ນີ້ ຕື່ນແຕ່ເດິກພຸ້ນໃດ໋ ເຮັດນີ້ ເພື່ອໃຫ້ມັນທັນໄດ້ກິນເດ້. ງານດອງເດ້ນີ້. ທີ່ເຮົາຍັງບໍ່ທັນໄດ້ເລາະຢ່າງນີ້ ເຮົາກໍເລີຍມາເລາະໂຊນນີ້ໃຫ້ທ່ານຜູ້ຊົມໄດ້ເບິ່ງຮັບຊົມບັນຍາກາດຍາມເຊົ້າໆ ໃນເຂດຊົນນະບົດແຫ່ງໜຶ່ງຂອງເມືອງຕາໂອ້ຍພີ່ນ້ອງ ແລ້ວກໍພີ່ນ້ອງຊົນເຜົ່າປະໂກະ ເປັນຊົນເຜົ່າທີ່ວ່ານ້ອຍໆເນາະ. ສ່ວນຍາມເຊົ້າໆ ສ່ວນຫຼາຍເຂົາເຈົ້າຈະອອກໄປໄຮ່ໄປສວນ ແລະ ຍາມນີ້ຢາກຊ່ວຍໜ້ອຍໜຶ່ງເນາະ. ສ່ວນນີ້ເນາະ ມີງານຫຍັງເດ້ ມີງານເດ້ນີ້ເດ້. ກຽມໄປໄຮ່ແລ້ວທ່ານຜູ້ຊົມເນາະ. ໂອ້ ໂຮງຮຽນ. ໂອ້ ໝູ່ບ້ານນີ້ຫຼາຍໂຊນເລີຍ ໂຊນນີ້ກໍກວ້າງເລີຍ. ໝູ່ບ້ານນີ້ລ້ຽງສັດຫຼາຍອີ່ຫຼີເດ້. ໂອ້ ໂຕໃຫຍ່ເລີຍເນາະທ່ານຜູ້ຊົມເນາະ. ປາຕິໂທ ໂຕບັກໃຫຍ່ບັກຕີເດີ ໝູນີ້ກໍໄດ້. ມີແບ້ ໂອ້ໂຫ ແບ້ກໍຫຼາຍບ້ານນີ້ ໝູກໍຫຼາຍ. ເບິ່ງແມ້ ຫຼານນ້ອຍນຳທີມງານເຮົາທ່ານຜູ້ຊົມ ເປັນແຖວເລີຍ. ບໍ່ໄດ້ໄປຮູດເຂົ້າບໍ່? ບໍ່ໄດ້ໄປຮູດເຂົ້າໄຮ່ບໍ່? ພອນເນາະ ຮູດແລ້ວແລ້ວບໍ່ທາງນີ້ນີ້? ຍັງບໍ່? ຍັງຫຼາຍເດ້ເນາະ. ເດັກນ້ອຍນີ້ກໍນຳຂະໜາດເລີຍ ທີມງານເຮົາທ່ານຜູ້ຊົມເນາະ. ໂອ້ ໝູ່ບ້ານນີ້ຕິດໆກັນເລີຍເດ້ ເຮືອນນີ້ເນາະ ງາມຢູ່. Giờ phải sót ai vào cái nùn kìa. Ai phải sót à? Phải sót à? ໝູ່ບ້ານນີ້ມີໄຟຟ້າແລ້ວເດີທ່ານຜູ້ຊົມເນາະ. ເຫັນບໍ່ ເຂົາເຈົ້າບໍ່ໄດ້ຕຳເຂົ້າໄດ້ບາດນີ້ ເຂົາເຈົ້າສີເອົາແລ້ວ ມີໂຮງສີແລ້ວ ສະດວກສະບາຍຢູ່. ເຂົ້າໄຮ່ສຸກເຫຼືອງແລ້ວທາງນັ້ນ. ໂອ້ ແຕ່ລະຜືນໄຮ່ສຸກເຫຼືອງເບິດທ່ານຜູ້ຊົມເນາະ. ຊ່ວງນີ້ເປັນຊ່ວງລະດູເກັບກ່ຽວເຂົ້າໄຮ່ເຂົ້ານາເນາະ. ເຂົ້າໄຮ່ກໍທາງນີ້ເຂົາເຈົ້າຮູດເອົາ ຖ້າເປັນເຂົ້ານາເຂົາກ່ຽວເອົາທ່ານຜູ້ຊົມ. ຕາຍນຳໜ້າປົກນີ້ນະ ຄິດບັກຄັກວ່າໜ້າປົກບໍ່ມີ. ໂອ້ ເຮືອນຊົງນີ້ງາມເວີຍ ຫຼັງນີ້ເວີຍ ໃຫຍ່ພ້ອມອີກ ເປັນຫຼັງທີ່ໃຫຍ່ຂອງໝູ່ບ້ານເດ້ ຫຼັງນີ້ເນາະ. ໂອ້ ກົກພ້າວນີ້ງາມອີ່ຫຼີທ່ານຜູ້ຊົມເນາະ. ມີພູຜາປ່າໄມ້ອ້ອມໝູ່ບ້ານ. ໂອ້ ໄປ ທີມງານເຮົາມາແລ້ວ. ໂອ້ ມັນປູກໝາກພ້າວໄດ້ນີ້ນະ ເຫັນບໍ່? ປູກໝາກພ້າວໄດ້ນີ້ທ່ານຜູ້ຊົມ. ນະ ເລາະອອກນອກບ້ານນີ້ບັດນີ້. ໂອ້ ນ້ຳຄັກດີຈານເອີຍນີ້ ນ້ຳນີ້ສະດວກອີ່ຫຼີ. ໂອ້ ນ້ຳເປັນນ້ຳລິນເດ້. ຢາກໄດ້ຮູບໜ້າປົກບ້າຕິ ເອົາໂດຣນຖ່າຍບັກຫຼາຍໆ. ຍັງຊິງົມຫາຢູ່ເນາະ. ເອົາເລີຍ ຝົນເລີ່ມຕົກແລ້ວເດ້ຈານເອີຍນະ. ຝົນໃກ້ຕົກແລ້ວ ຍິໆໆລົງມາແລ້ວທ່ານຜູ້ຊົມເອີຍ. ເຂົ້າໄຮ່ກໍຖືວ່າຕ້ອງຢຸດແຫຼະ ຝົນຕົກນີ້ເນາະ. ຢຸດແລ້ວ ຮູດບໍ່ໄດ້ແລ້ວ ຮູດບໍ່ໄດ້ແລ້ວ ເພາະວ່າບໍ່ມີບ່ອນຕາກເດ້. ເພິ່ນກໍຮູດແຕ່ພໍໄດ້ກິນເນາະ. ແມ່ນໆ ເອົາສ່ຳມື້ລະກະພາແຫຼະ ສ່ຳກະພາໜຶ່ງຫັ້ນແຫຼະ. ໂອ້ ຫຼັງນີ້ກໍງາມຈານເອີຍ ງາມຄືກັນໄດ໋ຫຼັງນີ້ເດ້. ເຮືອນເພິ່ນນີ້ແໜ້ນໜາຖາວອນດີເນາະ ມີແຕ່ຫຼັງໃຫຍ່ໆເນາະ. ໂອ້ ຫຼັງໃຫຍ່ຫຼັງໂຕຂະໜາດໄດ໋ເຮືອນເພິ່ນນະ. ສະບາຍດີ. ມາແຕ່ໃສນີ້? ມາແຕ່ຮູດເຂົ້າ ຝົນຕົກບໍ່ໄດ້ຮູດ. ມາແຕ່ຮູດເຂົ້າ ຝົນຕົກຮູດບໍ່ໄດ້ແລ້ວກັບຄືນ. ກັບຄືນ ຈັກໜ້ອຍອີກໄປ ຄັນແດດກໍໄປ ຄັນຝົນຕົກກໍບໍ່ໄດ້ໄປເດ້. ເອີ ຄັນຕົກແລ້ວບໍ່ໄປເລີຍເນາະ. ແດດໄປອີກເນາະ. ແດດກໍໄປອີກ. ເອີ ຄັນຝົນຕົກແລ້ວເຊົາເລີຍ. ເພິ່ນມາແຕ່ຮູດເຂົ້າເນາະ ກັບມາຄືເກົ່າ. ຫຼາຍຄົນນະ ເປັນກຸ່ມເລີຍທ່ານຜູ້ຊົມ ເພິ່ນພາກັນມາແຕ່ຮູດເຂົ້ານະ ຝົນຕົກ ເພິ່ນຮູດບໍ່ໄດ້ ເລີຍກັບມາບ້ານ. ກັບມາຄືເກົ່າບໍ່? ແມ່ນແລ້ວ. ຖ້າແດດຈັ່ງໄປຕໍ່ບໍ່? ຄັນມັນແດດຈັ່ງໄປຕໍ່. ຄັນມັນແດດນີ້ໄປອີກບໍ່? ໂອ້ໂຫ ແດດແລ້ວກໍໄປອີກ. ໄຄຢູ່ດອກ ໄຮ່ມັນໃກ້ນີ້ ຄັນໄຮ່ໃກ້ນີ້ຕິບໍ່ໄດ້. ຂົ້າບ້ານແລ້ວ ຮູດເຂົ້າບໍ່ໄດ້ແລ້ວ ຝົນຕົກ ທ່ານຜູ້ຊົມເນາະ. ມັນຕ້ອງແດດອອກພຸ້ນແຫຼະຈັ່ງຮູດໄດ້. ຄັນຊິຮູດກໍມັນມີບ່ອນຕາກອີກ ຝົນຕົກ. ຝົນຕົກແລ້ວ ໄດ້ຢຸດການຮູດເຂົ້າແລ້ວ ທ່ານຜູ້ຊົມເນາະ. ຝົນຕົກ ຖ້າແດດອອກເພິ່ນກໍຊິໄປອີກເດ້. ແມ່ນ ຖ້າແດດອອກໄປອີກ ຝົນຕົກນີ້ຢຸດກ່ອນ ມາພັກມາເຊົາຢູ່ບ້ານນີ້ກ່ອນ. ເດ້ ແຍກກັນແລ້ວ ທາງພີ່ສອງຄົນ ທ່ານຜູ້ຊົມເນາະ. ເລີຍ ຕົກແຮງແລ້ວເດ້ບັດນີ້ເດ້. ທີມງານເຮົານີ້ຊິໄປແນວໃດໄດ້ນີ້? ໄລ່ຫຼັງມາເລີຍທີມງານເຮົາ. ໄປ ພັກເຮືອນໃຜເຮືອນມັນແລ້ວບັດນີ້ ຂຶ້ນເຮືອນໃຜເຮືອນມັນແລ້ວບັດນີ້. ເລີ່ມນ້ອຍລົງ ນ້ອຍລົງເດ້ ເຂົາເຈົ້າຂຶ້ນເຮືອນໝົດແລ້ວເດ້. ເລີ່ມນ້ອຍລົງ ນ້ອຍລົງເດ້. ເຂົາກໍເມືອແລ້ວບັດນີ້. ໃສ່ແລ້ວທີມງານເຮົາ. ໂອ້ ເຮືອນເພິ່ນຢູ່ທາງນີ້ ເຮືອນເພິ່ນນະ. ນ້ຳບໍ່ເຮືອນເລີຍ. ໂອ້ຍ ຕົກແຮງເລີຍບັດນີ້. ແນ່ ເຂົ້ານີ້ແຫຼະ. ໂອ້ ນີ້ດອກເຮືອນເພິ່ນເນາະ. ນີ້ເຮືອນ. ເຮືອນຍັງບໍ່ທັນແລ້ວ ເຮືອນ ຍັງບໍ່ທັນແລ້ວເນາະ. ແນ່ ພັກແລ້ວເດ້ບາດນີ້ເດ້. ອັນນີ້ກໍແມ່ນເຮືອນຢູ່ນີ້ບໍ່ນີ້? ບໍ່ແມ່ນຕິນີ້? ນີ້ສອງຄົນນີ້ ແມ່ນ ເຮືອນຢູ່ນີ້ເບິດ. ບ້ານຄຸນໂກ້ ບ້ານຄຸນໂກ້ ຄຸນກອງ. ໂອ້ ມາຮູດເຂົ້າຢູ່ນີ້ບໍ່? ແມ່ນ. ມາຊ່ອຍພີ່ນ້ອງຊື່ໆບໍ່ນີ້? ແມ່ນ. ເອົາແຮງກັນ ມາເອົາແຮງກັນ. ດຽວເຮົາຊິໄປບ້ານຕຸງໂກງອີກໜຶ່ງ ທີມງານເຮົາໄປບ້ານຕຸງໂກງ. ຫາຊື້ໝາກກອກບໍ່? ຫາຊື້ກອກ ຫາຊື້ກອກຢູ່ບ້ານຕຸງໂກງກ່ອນ. ຢູ່ຫັ້ນເຂົາມີຂາຍເຂົາ. ກ້ວຍ ກ້ວຍມາແຕ່ສວນ. ບໍ່ໄດ້ຖືເຂົ້າໄປກິນຢູ່ໄຮ່ເນາະ? ບໍ່. ໂອ້ ໄຮ່ໃກ້ໆນີ້ບໍ່? ແມ່ນ. ກັບມາກິນຢູ່ເຮືອນທ່ານຜູ້ຊົມເນາະ. ໄປຮູດແລ້ວກໍມາກິນເຂົ້າງ່າຍຢູ່ເຮືອນ. ເບື້ອງຫຼັງຢູທູບເບີຫິວເຂົ້າ ຝົນຕົກແລ້ວກໍຫິວເຂົ້າ ທີມງານເຮົາກັບບໍ່ໄດ້ແລ້ວ ຕອນນີ້ຝົນຕົກໜັກ ກໍເລີຍເຂົ້າມາຊອກຊື້ແນວຢູ່ແນວກິນແຖວໝູ່ບ້ານເນາະ. ຊິຊື້ໝີ່ໄວ້ແລະກິນ ຫິວເຂົ້າແລ້ວເດ້ຕອນນີ້. ໂອ້ ນີ້ເນາະ ຮ້ານເພິ່ນຂາຍເນາະ ເພິ່ນຂາຍຢູ່ເທິງເຮືອນເດ້. ເຫັດກໍມີ ຕົ້ມນ້ຳໃຫ້ເດ້ຕົວນີ້ ຊຸບເປີມາເກັດບໍ່? ຊຸບເປີມາເກັດ ຊົນນະບົດລາວ ຂາຍຢູ່ເທິງເຮືອນເນາະ. ຍອດຕູ້ແຊ່ພຸ້ນນະ ຂາຍຢູ່ເທິງເຮືອນ. ທຳມະດາ ຂໍອະນຸຍາດເດີ ຂໍອະນຸຍາດຖ່າຍເດີ ງານເຮົາກິນເຂົ້າເນາະ. ໂອ້ ນີ້ແຫຼະເບື້ອງຫຼັງຢູທູບເບີເຮົາ ທີມງານເຮົາ ລວກໝີ່ໄວ້ ສາຍລຸຍ ບໍ່ຕ້ອງກິນແຊບ. ຄືສັດຕ້ອນຮັບພວກເຮົາເນາະທ່ານຜູ້ຊົມ. ໂອ້ ຄັນມາຊົນນະບົດນີ້ແມ່ນບໍ່ຕ້ອງຢ້ານວ່າຊິຫິວເຂົ້າຫິວນ້ຳນະ ເຂົາເຈົ້າຕ້ອນຮັບເຮົາຢ່າງດີເລີຍ. ບໍ່ວ່າແຕ່ຄົນຈາກທາງໃດມາກໍຢ່າ ຄົນມາທາງໃດກໍຢ່າ ເຂົາເຈົ້າອາດຈະຕ້ອນຮັບຢ່າງດີໂດຍສະເໝີເລີຍທ່ານຜູ້ຊົມເນາະ. ເບື້ອງຫຼັງຢູທູບເບີເຮົາ ທີມງານເຮົາ ຕອນນີ້ຢາກເຂົ້າແລ້ວ ເພາະວ່າຝົນຕົກ ຊິກັບກໍກັບບໍ່ໄດ້ ແຕ່ວ່າຕ້ອງໄດ້ຮອງທ້ອງກ່ອນ ກໍຄືນີ້ແຫຼະ ໝີ່ໄວ້ ໝີ່ໄວ້ແທ້. ນີ້ແຫຼະເບື້ອງຫຼັງເຮົາ ຄວາມລຳບາກເພື່ອຊິໄດ້ຄລິບໜຶ່ງ ພີ່ນ້ອງ ບໍ່ແມ່ນທຳມະດາເນາະ ໃຫ້ທ່ານຜູ້ຊົມໄດ້ເບິ່ງ. ໂອ້ ຂະໜາດເລີຍເນາະ ເບິ່ງເຮົາເນາະ. ກິນຮອດລົດເລີຍເດ້ບັດນີ້ ຢ້ານນ້ຳຫຼາຍເດ້ຈ້າເນາະ. ໃນນ້ຳຂຶ້ນນີ້ອອກບໍ່ໄດ້ເດ້ຈັນ. ບໍ່ແມ່ນດອກ ລົດຈອດຢູ່ແຄມຫ້ວຍຫັ້ນແຫຼະ. ແຕ່ນີ້ເຂົ້າເພິ່ນໃຫ້ຢູ່ນີ້ ຂຶ້ນເຮືອນເພິ່ນເນາະ ເພິ່ນກໍໃຈດີເດ້ ເອົາເຂົ້າເອົານ້ຳໃຫ້ກິນອີກ. ຢາກນອນເພິ່ນກໍໃຫ້ນອນອີກ. ຢາກນອນກໍນອນໄດ້ເພິ່ນວ່າ ແຕ່ເຮົາບໍ່ມີເດ້ ນອນປະໂຄໂລຫັ້ນແຫຼະ. ເຮົາບໍ່ມັກເດ້. ທ່ານຜູ້ຊົມເນາະ ນີ້ຄືພາບບັນຍາກາດວິຖີຊີວິດຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງຂອງ ສປປ ລາວໃຕ້ ຫຼືວ່າພີ່ນ້ອງຊົນເຜົ່າປະໂກະເນາະ ຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ ທາງລາວໃຕ້ເນາະ. ພາບບັນຍາກາດວິຖີຊີວິດໃນຍາມເຊົ້າໆ ທ່ານຜູ້ຊົມເນາະ ຖືວ່າບາງຄອບຄົວນີ້ ພໍ່ແມ່ປະຊາຊົນເພິ່ນໄດ້ອອກໄປຮູດເຂົ້າໄຮ່ເນາະ ເຂົ້າໄຮ່ ໄດ້ໄປຮົ້ວໄປສວນ ແລ້ວກໍມີງານດອງອີກມື້ນີ້ຢູ່ໃນໝູ່ບ້ານນີ້ ເຮົາໄປນະ ໄປພໍ້ງານດອງຢູ່ຫັ້ນ ເຂົາເຈົ້າກຳລັງຕົ້ມໄກ່ ທ່ານຜູ້ຊົມ ມີຫຼາຍໂຕເນາະ. ເພາະສະນັ້ນເຮົາກໍຝາກໃຫ້ພີ່ນ້ອງເບິ່ງຮັບຊົມນຳກັນເນາະ. ໂອ້ ຄລິບນີ້ຍາວຂະໜາດເທົ່ານີ້ເນາະ ມີຫຼາກຫຼາຍ ກິດຈະກຳມີຫຼາກຫຼາຍ ບໍ່ຈັກຈະເດີນທາງແຕ່ພຸ້ນມາກໍລຳບາກ ເພື່ອຊິມາຮອດບ້ານນີ້ເນາະ ລຳບາກເຕີບພີ່ນ້ອງ. ກະສຳລັບຄລິບນີ້ເນາະ ເຮົາຂໍຂອບໃຈທາງຜູ້ສະໜັບສະໜູນ ຫຼືວ່າຂໍຂອບໃຈທາງພໍ່ແມ່ພີ່ນ້ອງທີ່ຕິດຕາມຊົມຄລິບຂອງບ່າວແກ້ວ ແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາ ໃຫ້ຂ້າພະເຈົ້າມີລາຍໄດ້ເນາະ. ຢ່າລືມ ຜູ້ໃດເຂົ້າມາໃໝ່ ຢ່າລືມກົດຕິດຕາມເນາະ ກົດໄລ ກົດແຊ ກົດກະດິ່ງ ຄອມເມັນໃຕ້ຄລິບ ເພື່ອເປັນກຳລັງໃຈທາງທີມງານເຮົາເຮັດຄລິບຕໍ່ໄປເນາະ. ກະສຳລັບຄລິບນີ້ ເຮົາຂໍຈົບຄລິບໄປພຽງເທົ່ານີ້ເນາະ. ພໍ້ກັນໃນຄລິບໃໝ່ ພໍ້ກັນໃນ EP ໃໝ່ ເຮົາຈັ່ງຊິໄປອີກຫຼາຍໆໝູ່ບ້ານເນາະ ໃນລາວໃຕ້ນີ້ທ່ານຜູ້ຊົມ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.